ສະບາຍດີ ມື້ນີ້ເນາະ ຊິມາສອນວິທີປ້ຳກະດຸມເນາະ. ວິທີປ້ຳກະດຸມຈະມີກະດຸມຊ້ອນ ແລະກະກະດຸມທຳມະດາເນາະ. ຕົວນີ້ຈະແມ່ນກະດຸມຊ້ອນ ຄືຈະມີສອງສີເນາະ. ອັນນີ້ທີ່ເອົາສີຕ່າງໆ ທີ່ເພາະວ່າຈະໃຫ້ເຫັນງ່າຍວ່າ ການທີ່ເຮົາໃສ່ກະດຸມຊ້ອນມັນເປັນຈັ່ງຊີ້ເນາະ. ອັນນີ້ຈະເອີ້ນວ່າກະດຸມທຳມະດາ ຄືກະດຸມຊັ້ນດຽວ. ອັນນີ້ກະດຸມຊ້ອນ ເອີ້ນວ່າກະດຸມສອງຊັ້ນເນາະ. ຫຼາຍຄົນຈະມັກລືມວິທີເຮັດກະດຸມສອງຊັ້ນເນາະ. ມື້ນີ້ກໍເລີຍຈະມາເຮັດຄລິບໄວ້ໃຫ້ເບິ່ງ ເວລາທີ່ລືມກັບມາເບິ່ງຈຶ່ງຈະເຮັດໄດ້ງ່າຍເນາະ. ບາດນີ້ເຮົາມາເຮັດກັນເລີຍເນາະ. ວິທີເຮົາຈະປ້ຳດຸມຊ້ອນນີ້ເນາະ ມັນຈະມີ ໜຶ່ງຄືດຸມນ້ອຍເນາະ, ສອງຄືໂຕທີ່ຊ້ອນມັນ ແລ້ວກະສາມແມ່ນບ່ອນທີ່ເຮົາຈະຫຍິບນີ້ເນາະ. ເຮົາຈະເອົາບ່ອນທີ່ຈະຫຍິບເນາະ ປິ່ນກົ້ນຈັ່ງຊີ້ເນາະ, ເຮົາຈຶ່ງຈະຮູ້ວ່າໂຕນີ້ມັນບ່ອນທີ່ຈະຫຍິບ. ເຮົາຈະເອົາມາໃສ່ໂຕນີ້ໄວ້ກ່ອນ. ຕໍ່ມາ ເຮົາຈະເອົາໂຕທີໜຶ່ງນີ້ມາກ່ອນເນາະ, ໂຕທີໜຶ່ງມາໄວ້ນີ້, ເອົາໂຕທີສອງ ໂຕນີ້ເນາະ ມັນຈະລຽນມາຕາມລຳດັບມັນເນາະ. ໂຕນ້ອຍສຸດຈະຢູ່ທາງໃນ ເວລາເຮົາຊື້ມາເນາະ, ໂຕນີ້ຈະຢູ່ທາງໃນສຸດ ແລ້ວກໍໂຕນີ້ຈະຢູ່ທາງໃນໂຕນີ້ ແລ້ວໂຕນີ້ຈະຢູ່ທາງໃນໂຕນີ້ ແລ້ວໂຕນີ້ຈະເປັນໂຕທີ່ເຮົາສອດໃສ່ເພື່ອໃຫ້ຮູກະດຸມມີວົງຊີ້ເນາະ. ບາດນີ້ເຮົາກໍເອົາອອກມາຄືນເນາະ. ຕໍ່ມາເຮົາຈະເອົາໃສ່ໂຕນີ້ກ່ອນ, ເຮົາຈະເອົາບ່ອນດຸມກວ້າງນີ້ໃສ່ກ່ອນເນາະ. ການທີ່ເຮົາຈະເອົາດຸມກວ້າງນີ້ໃສ່ ເຮົາຈະຕັດໃຫ້ມັນໄດ້ຂະໜາດທີ່ໃຫຍ່ກ່ອນບ່ວງໜ້ອຍໜຶ່ງເນາະ. ເຮົາກໍຈະຕັດເຄິ່ງກາງ, ແກັບຈະບໍ່ນ້ອຍ ຫຼືວ່າບໍ່ໃຫຍ່ເກີນໄປເນາະ. ເວລາທີ່ເຮົາເອົາໃສ່ເດີ ເຮົາຈະເອົາປິ່ນລວງປີ້ນໃສ່ເນາະ, ເອົາລວງປີ້ນລົງລຸ່ມ. ເກີນໄປ ເກີນໄປ ຕັດອອກມານີ້. ໃສ່ເນາະ ນີ້ເຮົາກໍໄດ້ປະມານນີ້ລະ. ເຮົາຈະເອົາຕົວນີ້ເນາະ ປິ່ນຫົວມັນລົງຊີ້ເນາະ ໃສ່ໃຫ້ຂຶ້ນມາຈັ່ງຊີ້. ຫຼັງຈາກທີ່ໄດ້ຕົວນີ້ແລ້ວ ເຮົາກໍປັນອອກຈັ່ງຊີ້ ແລ້ວເອົາມາໃສ່ຕົວທີສອງນີ້ເນາະ. ແລ້ວບັດນີ້ເຮົາກໍເອົາໂຕແຜ່ນສີດຳເນາະ ທີ່ຈະເປັນໂຕນ້ອຍທາງເທິງນີ້ເນາະ ວາງລົງ. ແລ້ວເຮົາກໍເອົາໂຕດຸມໂຕນ້ອຍເນາະໃສ່ ແລ້ວເຮົາກໍເອົາຫຍັບມາໃສ່ໂຕນີ້. ໃນເມື່ອໃສ່ໂຕນີ້ແລ້ວ ເຮົາກໍຫຍັບລົງ ບາດນີ້ຫຍັບລົງແລ້ວ ເຮົາກໍຄ່ອຍເອົາໃສ່ເນາະ ຄ່ອຍຫຍັດ ຄ່ອຍຫຍັດລົງ ຫຍັດລົງ ຫຍັດລົງກາງໃຫ້ແຈບເນາະ. ຫຼັງຈາກທີ່ຫຍັດລົງແຈບແລ້ວ ເຮົາກໍຈະເອົາຕົວນີ້ທີ່ເຮົາໃສ່ໄວ້ເນາະ ມາຂວ້ຳລົງຊີ້ເນາະ. ຕໍ່ມາເຮົາກໍຈະມາປ້ຳເນາະ ໃຫ້ໄດ້ ເຮົາພະຍາຍາມລົງແຕ່ເທື່ອໜຶ່ງຫຼືສອງເທື່ອ ເຮົາລົງໃຫ້ແຮງໆ ບາດດຽວເລີຍເນາະ. ມາກວດເບິ່ງ ຂອບມັນຈະລະອຽດດີເນາະ. ເຮັດຕາມຂັ້ນຕອນນີ້ເລີຍເດີ ມັນຈຶ່ງຈະພໍດີງາມເນາະ. ເຈົ້າ ຂອບໃຈຫຼາຍເດີ ສຳລັບໃຜທີ່ເບິ່ງແຕ່ຕົ້ນຈົນຈົບເນາະ ຂອບໃຈຫຼາຍ. ເຈົ້າ ຂອບໃຈຫຼາຍເນາະ ສຳລັບໃຜທີ່ເບິ່ງມາກະຢ່າລືມກົດຕິດຕາມ ກົດ Subscribe ຫຼືວ່າຄອມເມັນໃຫ້ເພັດມະນີແດ່ເດີ ເພື່ອຈະເປັນກຳລັງໃຈໃຫ້ເພັດມະນີເຮັດຄລິບຕໍ່ໄປເນາະ. ເຖິງວ່າຄລິບເຮົາຈະສະຫຼັບຊັບຊ້ອນ ແຕ່ວ່າທຸກອັນລ້ວນແລ້ວແຕ່ມີປະໂຫຍດໝົດເນາະ ແຕ່ວ່າຖ້າໂຕໃດຜິດກະຂໍໂທດຂໍອະໄພນຳແດ່ເດີ. ຄອມເມັນ ແລ້ວກະຕັກເຕືອນບອກເພັດມະນີໄວ້ໄດ້ເດີ ມີຫຍັງຈະໄດ້ປັບປຸງຕື່ມ. ຂອບໃຈຫຼາຍ.